ໄດ້ມີກອງປະຊຸມເຜີຍແຜ່ວຽກງານຂອງການປັບຕົວເຂົ້າກັບການປ່ຽນແປງດິນຟ້າອາກາດໃນສາທາລະນະລັດປະຊາທິປະໄຕປະຊາຊົນລາວ ເພື່ອເປັນການຍົກລະດັບວຽກງານການປັບຕົວ ແລະ ສ້າງຄວາມທົນທານຕໍ່ກັບການປ່ຽນແປງດິນຟ້າອາກາດ. ກອງປະຊຸມເຜີຍແຜ່ວຽກງານການປັບຕົວເຂົ້າກັບການປ່ຽນແປງດິນຟ້າອາກາດໃນສາທາລະນະລັດປະຊາທິປະໄຕປະຊາຊົນລາວ ເພື່ອຍົກລະດັບວຽກງານຂອງການປັບຕົວ ແລະ ການສ້າງຄວາມທົນທານຕໍ່ກັບການປ່ຽນແປງດິນຟ້າອາກາດ ໂດຍການເຂົ້າຮ່ວມຂອງທ່ານນາງ ຈັນທະຄອນ ບົວລະພັນ ຮອງລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ, ທ່ານນາງ ດັກມາ ສະເປີ ຫົວໜ້າສະຖາບັນເຕີບໂຕສີຂຽວສາກົນປະຈຳລາວ, ມີຫົວໜ້າອົງການສະຫະປະຊາຊາດດ້ານເຄຫາສະຖານປະຈຳລາວ, ຜູ້ຕາງໜ້າຈາກກະຊວງ ແລະ ຂະແໜງການ ແລະ ພາກສ່ວນເອກະຊົນ, ສະມາຄົມນັກທຸລະກິດ, ອົງການຈັດຕັ້ງທາງສັງຄົມ ແລະ ສະຖາບັນການສຶກສາ. ທ່ານຮອງລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ມີຄຳເຫັນວ່າ ສາທາລະນະລັດປະຊາທິປະໄຕປະຊາຊົນລາວ ກຳລັງປະເຊີນກັບການເພີ່ມຂຶ້ນຂອງອຸນຫະພູມ, ຝົນບໍ່ຕົກຕາມລະດູການ, ໄພແຫ້ງແລ້ງທີ່ແກ່ຍາວ ແລະ ໄພນ້ຳຖ້ວມທີ່ເກີດມີຄວາມຮຸນແຮງ ແລະ ຖີ່ຂຶ້ນ. ໃນໄລຍະ 5 ປີທີ່ຜ່ານມາ ແມ່ນໄດ້ຮັບຜົນກະທົບຢ່າງໜັກຕໍ່ກັບໄພທຳມະຊາດ ທັງໝົດແມ່ນ 236 ກວ່າຄັ້ງ. ມາຮອດປັດຈຸບັນນີ້, ແຜນງານແຫ່ງຊາດການປັບຕົວເຂົ້າກັບການປ່ຽນແປງດິນຟ້າອາກາດ ຫຼື ແຜນງານ NAP ແມ່ນໄດ້ຖືກຮັບຮອງເອົາຈາກທາງລັດຖະບານແລ້ວ, ເຊິ່ງເປັນແຜນໄລຍະກາງ ແລະ ໄລຍະຍາວຮອດປີ 2035. ນອກຈາກນີ້ກໍຍັງໄດ້ສ້າງແຜນປັບຕົວໃນລະດັບທ້ອງຖິ່ນ ເພື່ອຊ່ວຍສ້າງຄວາມທົນທານໃນຂົງເຂດຊົນນະບົດ ໃນການຜັນຂະຫຍາຍແຜນງານ, ແຜນການ ໃຫ້ກາຍເປັນການຈັດຕັ້ງປະຕິບັດຕົວຈິງ. ກອງປະຊຸມຄັ້ງນີ້ແມ່ນເປັນເວທີໜຶ່ງທີ່ສຳຄັນ ແລະ ກໍເປັນການເປີດໂອກາດ, ເປັນໂອກາດອັນດີໃຫ້ແກ່ກັບທຸກພາກສ່ວນໄດ້ມີການພົບປະແລກປ່ຽນ ແລະ ຮ່ວມກັນຫາແນວທາງໃນການດຳເນີນງານ ແລະ ການຈັດຕັ້ງປະຕິບັດວຽກງານຂອງການປັບຕົວ ເພື່ອຮັບມືກັບສິ່ງທ້າທາຍ ແລະ ຜົນກະທົບຈາກການປ່ຽນແປງດິນຟ້າອາກາດ ຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ຜູ້ເຂົ້າຮ່ວມໄດ້ຮັບຮູ້ເຖິງບັນດານະໂຍບາຍຂອງການປັບຕົວຕໍ່ກັບການປ່ຽນແປງດິນຟ້າອາກາດທີ່ພົ້ນເດັ່ນ, ເຫັນເຖິງກອບນະໂຍບາຍທີ່ສຳຄັນໃນວຽກງານຂອງການປັບຕົວເຂົ້າກັບການປ່ຽນແປງດິນຟ້າອາກາດຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ເຊັ່ນ ແຜນງານແຫ່ງຊາດການປັບຕົວເຂົ້າກັບການປ່ຽນແປງດິນຟ້າອາກາດ ຫຼື NAP, ແຜນງານຂອງການປັບຕົວເຂົ້າກັບການປ່ຽນແປງດິນຟ້າອາກາດຂອງທາງຂະແໜງການ ແລະ ລາຍງານຄວາມຄືບໜ້າໃນການສ້າງແຜນງານການປັບຕົວເຂົ້າກັບການປ່ຽນແປງດິນຟ້າອາກາດໃນລະດັບທ້ອງຖິ່ນ ແລະ ບັນດາຄວາມພະຍາຍາມອື່ນໆ. ກອງປະຊຸມໄດ້ມີການແລກປ່ຽນບົດຮຽນ, ບັນດາບົດຮຽນຈາກທາງຜູ້ຕາງໜ້າຂອງບັນດາອົງການຈັດຕັ້ງຂັ້ນທ້ອງຖິ່ນ ເພື່ອສົ່ງເສີມການລົງທຶນໃນພື້ນທີ່ທີ່ມີຄວາມສ່ຽງ ແລະ ຄວາມບອບບາງຈາກການປ່ຽນແປງຂອງດິນຟ້າອາກາດ. ປະຊາຊົນໄດ້ຮັບຜົນກະທົບຈາກການປ່ຽນແປງດິນຟ້າອາກາດ. ກອງປະຊຸມຄັ້ງນີ້ໄດ້ສະແດງໃຫ້ເຫັນເຖິງຄວາມເອົາໃຈໃສ່ຢ່າງເຂັ້ມແຂງຂອງທາງລັດຖະບານສາທາລະນະລັດປະຊາທິປະໄຕປະຊາຊົນລາວ ໃນການສ້າງອະນາຄົດທີ່ມີຄວາມທົນທານຕໍ່ກັບການປ່ຽນແປງດິນຟ້າອາກາດ, ຖືເປັນບາດກ້າວອັນສຳຄັນໃນການຫັນນະໂຍບາຍໄປສູ່ການຈັດຕັ້ງປະຕິບັດຕົວຈິງຮ່ວມກັນ ເພື່ອເສີມສ້າງຄວາມທົນທານໃຫ້ແກ່ຊຸມຊົນ, ລະບົບນິເວດ ແລະ ເສດຖະກິດໃຫ້ນັບມື້ນັບຫຼາຍຂຶ້ນກວ່າເກົ່າ.